ໂອເຄ ສຳລັບໂລໂກ້ເນາະ ຫຼືວ່າຊື່ທີ່ມີຢູ່ໃນພາບຂອງແບນເນີ ບັນດາທ່ານສາມາດປ່ຽນເນາະ ຫຼືວ່າຈັດການໄດ້ ໂດຍເຂົ້າມາທີ່ຫຼັງບ້ານເວັບໄຊ ເຂົ້າໄປທີ່ Extension ແລ້ວເລືອກ Template Manager. ຈາກນັ້ນແມ່ນເລືອກເທັມເພດທີ່ເຮົາເປີດໃຊ້ງານໃນປັດຈຸບັນ ກໍຄື Wix 20 ຫຼືວ່າ Wix 2. ຈະສັງເກດເຫັນ Site Title ເນາະ ທີ່ນັ້ນເປັນ Joomla ບັນດາທ່ານກໍສາມາດໃສ່ຂໍ້ຄວາມຕາມທີ່ຕ້ອງການໄດ້ເນາະ. ຢູ່ໃນແຖບຂອງ Description ເປັນການອະທິບາຍເພີ່ມເຕີມເນາະ ກ່ຽວກັບຂໍ້ຄວາມ ກໍຄືຢູ່ໃນພາກສ່ວນລຸ່ມນີ້ເນາະ. ນີ້ເຮົາຈະຂໍໃສ່ເນາະ ລັກສະນະນີ້. ໂອເຄ ສ່ວນໂລໂກ້ເນາະ ເພື່ອນໆກໍສາມາດເຂົ້າໄປກຳນົດໄດ້ເນາະ, ແຕ່ຖ້າບໍ່ຕ້ອງການໃສ່ໂລໂກ້ ກໍຄືເຮົາເຄລຍອອກ. ຖ້າບັນດາທ່ານຕ້ອງການໃສ່ ກໍຄືເຂົ້າໄປທີ່ Selection ເນາະ ໄປເລືອກເອົາໂລໂກ້ຕາມທີ່ບັນດາທ່ານມີເນາະ. ຖ້າຍັງບໍ່ທັນໄດ້ອັບໂຫຼດເຂົ້າສູ່ເວັບ ກໍຄືເຂົ້າໄປທີ່ Source File ແລ້ວໄປເລືອກຫາໂລໂກ້ເນາະ ຕາມທີ່ເພື່ອນໆໄດ້ກະກຽມມ້ຽນເນາະ. ໂອເຄ ຍົກຕົວຢ່າງຢູ່ໃນນີ້ເນາະ. ໂອເຄ ໂອເຄ ຍົກຕົວຢ່າງໃນທີ່ນີ້ເນາະ ເຮົາຈະເອົາໂລໂກ້ນີ້ເນາະ ໄປໃສ່ຢູ່ໃນພາກສ່ວນຂອງໂລໂກ້ເນາະ. ອັບໂຫຼດເຂົ້າແລ້ວກໍຄລິກ ແລ້ວກໍເລືອກທີ່ Insert ເນາະ. ແຕ່ວ່າຢູ່ໃນພາກສ່ວນຂອງໂລໂກ້ເນາະ ເຮົາສາມາດທຳການປັບແຕ່ງ ໂອເຄເນາະ ໃຫ້ມັນໄດ້ຂະໜາດພໍດີກັບບລັອກທີ່ໃຫ້ມາ. ໃນກໍລະນີມັນໃຫຍ່ເກີນເນາະ ສຳລັບໂລໂກ້ດັ່ງກ່າວ. ໂອເຄ ເຄລຍ ບໍ່ເປັນການເສຍເວລາ ເປັນການປັບໂລໂກ້ອີກເນາະ. ເຮົາຈະບໍ່ຂໍໃສ່ໂລໂກ້ຊະ ຈະໃສ່ຕັ້ງແຕ່ຂໍ້ຄວາມເນາະ. ໂອເຄ ເຮົາກໍຈະໄດ້ບັນດາຂໍ້ຄວາມຂຶ້ນຢູ່ໃນແບນເນີເນາະ ຫຼືວ່າບັນດາທ່ານຕ້ອງການໃສ່ສິ່ງອື່ນເນາະ ເພີ່ມເຕີມໄດ້ຈາກພາກສ່ວນຂອງ Description ເນາະ. ໂອເຄ ສ່ວນບັນດາຮູບພາບເນາະ ຫຼືວ່າພາບພື້ນຫຼັງ ເຮົາກໍສາມາດກຳນົດໄດ້ ໂດຍເຂົ້າໄປ ໂດຍສາມາດກຳນົດໄດ້ເນາະ ຈາກພາບພື້ນຫຼັງເນາະ. ແຕ່ວ່າໃນວິດີໂອນີ້ເຮົາຈະຂໍສະເໜີເອົາພຽງແຕ່ສ່ຳນີ້ກ່ອນເນາະ. ໂອເຄ.